ເຈົ້າ ສະບາຍດີ. ຂ້າພະເຈົ້າ ພັນໂທ ແສງເພັດ ສະໄໝໄຊຍະສິດ ເນາະ ຫົວໜ້າບັນນາທິການວາລະສານປ້ອງກັນຄວາມສະຫງົບ ຖືວ່າຮູ້ສຶກພາກພູມໃຈ ຖືວ່າໄດ້ເປັນຕົວແທນຂອງສື່ມວນຊົນຂອງກຳລັງປ້ອງກັນຄວາມສະຫງົບ ທີ່ໄດ້ມີໂອກາດເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເນາະ ຖືວ່າເປັນຄັ້ງປະຫວັດສາດເນາະ ຖືວ່າເຮົາບໍ່ເຄີຍມີ ແລະກະໂອກາດທີ່ໄດ້ເຂົ້າຮ່ວມນີ້ກະໄດ້ຖືວ່າເປັນກອງປະຊຸມທີ່ວ່າມີເນື້ອໃນອຸດົມສົມບູນເນາະ ເຊິ່ງວ່າມີຫຼາກຫຼາຍໃນຮູບແບບ ຫຼືວ່າການສະເໜີຄຳຄິດຄຳເຫັນເນາະ ຢູ່ໃນກອງປະຊຸມນັບແຕ່ສອງມື້ຜ່ານມາເນາະ ໂດຍສະເພາະແມ່ນໄລຍະການສຳມະນາໃນຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ ພັດທະນາສື່ມວນຊົນໃຫ້ກ້າວສູ່ຄຸນນະພາບໃໝ່ຢ່າງແຂງແຮງນີ້ເນາະ ແລ້ວມາຕໍ່ໃສ່ກອງປະຊຸມຢ່າງເປັນທາງການທີ່ໄດ້ໄຂຂຶ້ນໃນມື້ວານນີ້ ຖືວ່າເນື້ອໃນຂອງກອງປະຊຸມນີ້ຖືວ່າເປັນບົດຮຽນອັນລ້ຳຄ່າໃຫ້ແກ່ພວກເຮົາເນາະ ທີ່ຈະໄດ້ນຳເອົາເນື້ອໃນຈິດໃຈເນາະ ໂດຍສະເພາະບັນດາຄຳຄິດຄຳເຫັນຂອງນັກສື່ມວນຊົນທີ່ໄດ້ມີປະສົບການໃນໄລຍະຜ່ານມາເນາະ ແລະມາມື້ນີ້ກໍໄດ້ຮັບຟັງການໂອ້ລົມຂອງເລຂາທິການໃຫຍ່ເນາະ ຖືວ່າເປັນບົດບາດອັນສຳຄັນອັນຍິ່ງໃຫຍ່ຂອງສື່ມວນຊົນຂອງພວກເຮົາເນາະ ທີ່ຈະໄດ້ນຳເອົາເນື້ອໃນຈິດໃຈເນື້ອກອງປະຊຸມນີ້ໄປຈັດຕັ້ງຜັນຂະຫຍາຍເນາະ ໃຫ້ມັນເກີດດອກອອກຜົນເນາະ ສຳລັບສື່ມວນຊົນຂອງກຳລັງປ້ອງກັນຄວາມສະຫງົບ ກໍຈະໄດ້ນຳເອົາເນື້ອໃນຈິດໃຈອັນນີ້ໄປຜັນຂະຫຍາຍໃຫ້ປາກົດຜົນເປັນຈິງ ໂດຍສະເພາະອັນນັ້ນເວົ້າລວມເນາະ ເວົ້າສະເພາະກໍແມ່ນວຽກງານວາລະສານເນາະ ໂດຍສະເພາະແມ່ນການຂີດຂຽນເນາະ ການຂຽນບົດຄວາມ ບົດນຳ ໃຫ້ມັນແຫຼມມັນຄົມ ໃຫ້ມັນສົມກັບເພິ່ນວ່າ ເປັນຜູ້ປາກອອກແສງ ເປັນຜູ້ແທງເຖິງໃຈ ເປັນຜູ້ສະດຸ້ງໄວເມື່ອໄດ້ອ່ານ ຜູ້ກ້າຜ່ານອຸປະສັກ ຜູ້ທີ່ມັກຄວາມຈິງ ແລະ ຜູ້ທີ່ຍິງຖືກເປົ້າ. ຈະນັ້ນ ໂຕນີ້ນະເປັນຄຳຂວັນປະຈຳໃຈຈາກທິດຊີ້ນຳຂອງທ່ານເລຂາທິການໃຫຍ່ເນາະ ແຕ່ປີ 2020 ຖືວ່າເຮົານຳໃຊ້ໂຕນີ້ມາພະຍາຍາມໃຫ້ມັນໄດ້ດີທີ່ສຸດເນາະ ແລະ ມື້ນີ້ເພິ່ນກໍເພີ່ມພະລັງເຂົ້າຕື່ມອີກ ເປັນການຍົກສູງບົດບາດຂອງສື່ມວນຊົນລາວໃຫ້ກ້າວສູ່ທັນສະໄໝກວ່າເກົ່າເນາະ ເພື່ອໃຫ້ມີຜົນສຳເລັດຍິ່ງໃຫຍ່ກວ່າເກົ່າວ່າຊັ້ນຊະ ເພື່ອເປັນຄຽງຄູ່ກັບການພັດທະນາເສດຖະກິດສັງຄົມຂອງລາວເນາະ ໃຫ້ມັນກ້າວໄກຂຶ້ນໄປເລື້ອຍໆ. ເນື້ອໃນຈິດໃຈອັນນີ້ ແມ່ນເຮົາຈະນຳໄປຜັນຂະຫຍາຍຢູ່ໃນສື່ມວນຊົນປ້ອງກັນຄວາມສະຫງົບເຮົາໃຫ້ມັນປາກົດເປັນຈິງ ຍິ່ງໃຫຍ່ກວ່າເກົ່າວ່າຊັ້ນຊະເນາະ. ຂໍຂອບໃຈ.